ທຳມະຊາດຂອງບ້ານ ພູກາ ບ້ານທ່າ ບ້ານພູກາ ບ້ານທ່າເນາະ ແມ່ນ້ຳຂອງ ແມ່ນ້ຳຂອງ ເພາະວ່າແມ່ນ້ຳຂອງນີ້ກໍງາມຫຼາຍ ມັນເປັນສາຍ ເພາະມັນເປັນແຕ່ສະໄໝກ່ອນ ແຕ່ຄາວລຸ້ນຄົນແປດສອກ ຂວດ ຂວດເຊນີ້ເນາະ ເພາະວ່າເຊນີ້ກໍ ແຕ່ຄົນ ເຊນ້ຳຂອງ ເຊຂອງເນາະ ນ້ຳຂອງຫັ້ນແຫຼະເນາະ ນ້ຳຂອງ ເປັນນ້ຳຂອງເນາະ ນ້ຳຂອງ ພູກາ ຄຳລືຊາ ບ້ານທ່າ ບ້ານຄຳລືຊາ ພູກາເນາະ ຊາຍແດນຄົນລະພາກ ລາວໄທ ງາມຫຼາຍ ຝັ່ງນັ້ນຈະເປັນຝັ່ງໄທແລ້ວເນາະ ແມ່ນບໍ່? ພຸ້ນລະ ຝັ່ງນັ້ນຈະເປັນຝັ່ງໄທເນາະ ແຕ່ວ່າສຸດສາຍຂອງໂຕນີ້ນີ້ ມັນຊິມີແຍກອີກເທື່ອໜຶ່ງເນາະ ຈະເປັນຂອງຝັ່ງໄທຝັ່ງນັ້ນ ແຕ່ມັນຕີນພູໂຕນັ້ນເນາະ ແຕ່ຝັ່ງນີ້ຈະເປັນລາວ ເມືອງນະຄອນເພັງ ຊາຍແດນຕິດຈອດກັບເມືອງນະຄອນເພັງ. ງາມ ງາມ ສາຍນີ້ແມ່ນງາມຫຼາຍ ມັນເປັນໜ້າຜາທີ່ມີຫີນໄປເລີຍ ມີຫີນຕາມໜ້າຜາໄປເລີຍ ມັນຊິເປັນ ກັນເຈື່ອນທຳມະຊາດ ແບບກັນເຈື່ອນ ກັນເຈື່ອນ ແຕ່ວ່າກໍງາມເດ້ ຄັກຢູ່ເດ້ ຄົນໃສ່ມອງເນາະ ນ້ຳກໍຂາວໃສງາມ ເອົາພູເຂົານຳ ຂຽວດີ ທ່າເກົ່າ ມາກັບຜູ້ໃຫຍ່ໃຈດີ ກໍເປັນແນວນີ້ແຫຼະເນາະ ເຫັນເບິດ ທົ່ວທີບທົ່ວແດນ ຈັກເບິດ ອ້າວ ຈັກແລ້ວ ປາຖືກມອງເຂົາບໍ່ ຕອນແລງ ມ່ວນໆ ທຳມະຊາດ ທຳມະຊາດ.